ມາ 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 ພີ່ນ້ອງ ມາກິນເຂົ້າແລງນຳກັນ FC ເຮົາເນາະ ມາກິນເຂົ້າແລງກັບບ່າວໄຊເດີພີ່ນ້ອງເດີ. ຫຼັງຈາກແລ້ວວຽກເນາະ ຕອນຊ່ວງແລງໆ ຫາແນວຢູ່ແນວກິນ. ໂອ້ຍ ວ່າແຕ່ບ່າວໄຊອັດຄລິບກໍລົດແລ່ນຜ່ານແລ້ວເນາະ. ມື້ນີ້ບໍ່ມີຫຍັງຫຼາຍເນາະພີ່ນ້ອງເນາະ ມາກິນເຂົ້າກັບແກງໜໍ່ໄມ້ເນາະ ແກງໜໍ່ໄມ້ ໜໍ່ໄມ້ສົດແດ່ເນາະ ສົດປົນລອງ ລອງປົນສົດ ແລ້ວກໍຕົ້ມຊີ້ນເນາະ. ຫຼາຍວັນແລ້ວເດ້ພີ່ນ້ອງເອີຍ ອຸ່ນກິນ ປະໄວ້ໃນຕູ້ເຢັນ ກິນບໍ່ເບິດ ຕັ້ງແຕ່ດົນໆແລ້ວເນາະ. ແລ້ວກໍແຈ່ວຄືອັນນີ້ເນາະ. ກິນເປັນຈັ່ງໃດພີ່ນ້ອງເອີຍ ລອງຊິມໜໍ່ໄມ້ເບິ່ງ. ໜໍ່ໄມ້ມື້ນີ້ເພິ່ນເຮັດສົດໆ ແກງໜໍ່ໄມ້ໃສ່ກັນກັບໜັງໝູເນາະ ໂອ້ ໜັງງົວເນາະ. ແຊບເດີ. ແຊບອີ່ຫຼີ ແຊບອີ່ຫຼີ. ພິກເລາະ ລອງເບິ່ງ ກອງຫຼອນ. ເຜັດ ໄວລຸ້ນເຜັດ. ຕົ້ມຊີ້ນໃສ່ຈັກໜ່ອຍ. ແມ່ນອີ່ຫຍັງນີ້? ກິນຕຸ້ຍກັບແຈ່ວເບິ່ງ. ຕົ້ມຊີ້ນກໍແຊບບັກຄັກເລີຍ. ເດີພີ່ນ້ອງ ເຂົ້າແລງກັນເນາະ ເຂົ້າແລງກັບບ່າວໄຊເດີ. ແນວໃດກໍອັດໃຫ້ພີ່ນ້ອງເບິ່ງເນາະ. ຝາກກົດໄລເປັນກຳລັງໃຈບ່າວໄຊເດີພີ່ນ້ອງເດີ. ເຮັດຄລິບເນາະ ເຮັດຄລິບ ເຮັດຄລິບຫົວໄປຊັ້ນແຫຼະພີ່ນ້ອງເອີຍ. ເວລາວ່າງອັດຄລິບລົງ ຕັດຜົມແລ້ວ. ແກງໜໍ່ໄມ້ ແຊບດີວ່ະ ຂຸ້ນໆເວີຍ. ເຂົ້າໜຽວຢູ່ພີ້ເດີ. ສົມວ່າເຂົ້າໜຽວໄວ້ຕິດມືຕຸ້ຍໆ. ຄືຄົນເຮົາກໍບໍ່ມີຫຍັງຫຼາຍພີ່ນ້ອງເອີຍ. ຫາເງິນ ເມື່ອຍແລ້ວກໍກິນ ກິນເງິນເບິດກໍຫາເງິນຕໍ່ ຫາກິນຊ້ຳຕາຍເນາະ. ຄືເຂົາບາຍດີຕົວະນະ ດີກວ່າເຮົາບໍ່ເຮັດຫຍັງເນາະ ຕາຍກໍຢ່າມັນ. ຂໍມື້ນີ້ເຮົາມີຢູ່ມີກິນ ມີຄວາມສຸກ ນັ້ນກໍພໍ. ຕາຍໄປກໍຖືວ່າໄປຕາມກຳ ພະພຸດທະເຈົ້າເຄີຍເວົ້າໄວ້ເນາະ ກຳມຸນາວັດຕະຕິໂລໂກ. ສັດໂລກເປັນໄປຕາມກຳ. ແຮງແຕ່ຕອນຂາກັບເອັນເນາະ ຕົ້ມຊີ້ນກໍໄດ້. ແຊບອີ່ຫຼີ. ກົດໄລໃຫ້ອ້າຍແດ່ ເຫັນວ່າກໍໄດ້ ໃຫ້ເບິ່ງຊື່ໆຫຼາຍ ເຈົ້າຫັ້ນແຫຼະ ເຈົ້າຜູ້ຟັງຢູ່ຫັ້ນແຫຼະ ກົດໄລໃຫ້ຂ້ອຍແດ່ຕິ ກົດໄລໃຫ້ແດ່. ກົດແລ້ວບໍ່? ກົດກໍກົດ ຂອບໃຈ ຄັນກົດ. ເບິ່ງມາຮອດປານນີ້ບໍ່ກົດໄລກັນກໍໃຈດຳເລີຍເດີ. ຢູ່ຄົນດຽວພີ່ນ້ອງເອີຍ ກິນຫຍັງກໍກິນໄປເນາະ. ບາງມື້ກໍບໍ່ໄດ້ກິນເຂົ້າເຊົ້າ ກິນແຕ່ເຂົ້າເພນເຂົ້າແລງ. ກັບສອງເທື່ອກໍສວຍຢູ່ໄດ້ກິນ ເພາະຄົນມາຕັດຜົມຕ້ອງເລີຍ ມັນຊິພັກກະເພາະກະເທີນ. ເທື່ອກິນແຕ່ເຂົ້າແລງ ໂອ້ ກິນແຕ່ເຂົ້າເຊົ້າ ໂອ້ ກິນແຕ່ເຂົ້າເພນ ເວົ້າຜິດ ກິນແຕ່ເຂົ້າເພນເຂົ້າແລງເນາະ ສອງຄາບ ຄືກັນກັບຄູບາ ຄູບາກິນແຕ່ເຊົ້າກັບເພນເນາະ. ເຮົາກິນແຕ່ເພນກັບແລງ ເພື່ອໃຫ້ມີພະລັງງານໃນການຂັບເຄື່ອນ. ແຊບອີ່ຫຼີ ຕົ້ມຂົມລຳເບິ່ງ. ຈ້ຳແຈ່ວປີ້ງແບ້ແຕ່ຄືນນີ້ ພີ່ນ້ອງເອີຍ ຕ້ອງກິນເອົາໂລດ. ຍັງແຊບເສີຍ. ສຽງປ້າຂ້າງບ້ານຖຽງກັນ ພີ່ນ້ອງເອີຍ. ຕົ້ມຄືຍັງແຊບຢູ່ເນາະ. ນີ້ເອັນມັນເນາະ ມັນຕົ້ມຄືຊິຫຍາບເຕີບຢູ່ ເບິ່ງ. ຄັກໆໆ. ເອົາ ສ່ຳ 9 ນາທີເນາະ ພີ່ນ້ອງເນາະ. ຂອບໃຈພີ່ນ້ອງ FC ເນາະ ທີ່ວ່າເຂົ້າມາເບິ່ງເນາະ ແລ້ວກໍກົດຕິດຕາມບ່າວໄຊມາຕະຫຼອດເນາະ. ຂອບໃຈຫຼາຍໆ ພີ່ນ້ອງ. ຈົບຄລິບສ່ຳນີ້ກ່ອນ ຄລິບຍາວຫຼາຍ.